ປັດ ກະເປັດບາດນີ້. ພຸ້ນນະ ເປັດເພິ່ນກະໄດ້ແຊວໆໃສ່ໄດ໋ພີ່ນ້ອງ ເບິ່ງ. ໂອ້ ເປັດອັນນີ້ມັນເບາະເອງບໍ່ແມ່ ຫຼືວ່າຊື້ມາ? ມາເດີ ກິນເຂົ້າເດີ. ຫາກະກິນນະ ຫາກະເຊົ້າກິນ. ເອີ້ນໝູ່ກິນເຂົ້າແດ່ບໍ່? ກິນເຂົ້າວ່າ ບໍ່ ຢູ່ສຸກສາລາບໍ່? ບໍ່ແມ່ນ ໂຮງໝໍ ໂຮງໝໍເມືອງ. ໂອ້ ຂາຍບໍ່? ຮະ? ເອົາໄປຂາຍບໍ່? ໝາໄລ່ຄົບລູກມັນ ລາວເມືອໄວ້. ໂອ້ ໄປໆ ເອົາ ມັນຫາກະເກີດວະ? ງົວເອນ້ອຍ ຍັງຫາກະເກີດເລີຍ. ຕ້ອງໄດ້ດູແລແຫຼະ ງົວນ້ອຍໆສ່ຳນີ້ນະ ເພາະວ່າຕົ້ມມາ. ໂອ້ ບໍ່ແມ່ນມັນກັດແລ້ວບໍ່ຫະ? ໂອ້ ເຊືອກກະບໍ່ມີ ເອົາເຄືອເອົາ. ໂອ້ຍ ຄັກນະ. ໄປ ໄປເຮົາຕໍ່ ໄປຕໍ່ ເຂົ້າໄປຍັງໝູ່ບ້ານນາດີ. ຕອນນີ້ນ້ຳກະແຫ້ງແລ້ວເນາະ ບ້ານນາດີ ນ້ຳແຫ້ງ. ນ້ຳແຫ້ງແລ້ວ ນ້ຳແຫ້ງແລ້ວ ແຕ່ມັນກະຂຶ້ນໆລົງໆເນາະ. ຖ້າຝົນມາຫຼາຍໆນີ້ ມັນກະຖ້ວມອີກຫັ້ນແຫຼະ. ຢູ່ນີ້ແຫຼະ ຈຸດນີ້ແຫຼະ ຈຸດເລິກທີ່ສຸດແລ້ວພີ່ນ້ອງນີ້ ຈຸດນີ້ມັນຫຼຸບ ເພາະວ່າຂີ້ດິນທາງຫັ້ນ ນ້ຳມັນໄຫຼ ນ້ຳມັນເປັນຮ່ອງນ້ຳໄຫຼ ມັນໄຫຼມາແຮງ ມັນກະເລີຍສູບເອົາຂີ້ດິນຈາກທາງຫັ້ນໄປ. ດຽວເຮົາເດີນທາງເຂົ້າໄປຫາຮ້ານນ້ອງຈ້ອຍເລີຍພີ່ນ້ອງ. ເຮືອນເພິ່ນ ດົນລະບໍ່ໄດ້ມາຢ້ຽມຢາມເພິ່ນ ດົນອີ່ຫຼີເດ້ພີ່ນ້ອງ ດົນເຕີບເລີຍ. ບໍ່ຕຽງກະວຽກຫຼາຍແຮງ. ທາງໜ້າຕີນບ້ານພີ້ ມັນຍັງຕົ້ນໃຫຍ່ ຍັງຂຽວງາມຢູ່ ເພາະວ່ານ້ຳມັນບໍ່ຖ້ວມເດ້. ມາແບບເຊີໄພເດ້ ມາແບບບໍ່ໄດ້ບອກເລີຍ. ມາແບບບໍ່ບອກເດ້ ເອົາແບບເຊີໄພເລີຍເດ້. ບໍ່ມີການນັດ ບໍ່ມີການໝາຍເດ້ພີ່ນ້ອງເອີຍ. ບໍ່ຕຽງມາເທື່ອໃດ ຫຼອຍມາຢ່າງດຽວ. ເອົາ ທັກທາຍກັນຢ່າງເປັນທາງການ. ສຳບາຍດີນ້ອງຈ້ອຍ. ເຮີ້ຍ ລັກກິນຫຍັງ? ກິນຂະໜົມ. ເຂົາເອົາໄວ້ຂາຍ ບໍ່ແມ່ນເອົາໄວ້ກິນເອງ. ດຽວໆ ເບິ່ງຂະໜົມເພິ່ນກິນນີ້ພີ່ນ້ອງ. ເພິ່ນຮັກສາຫຸ່ນເດ້ນີ້. ໂອ້ຍ ຮັກສາຫຸ່ນຫຍັງ ກິນແຕ່ຂະໜົມມັນເວີຍ. ໂອ້ຍ ຂອງມັນມັກເນາະ ຂອງມັກ ຂອງມັກ ຂອງມັກ. ເຮີ້ຍ ເດັກນ້ອຍ ສະບາຍດີຈັກໜ້ອຍ ຈັກໜ້ອຍບໍ່ຕຽງຈັ່ງໃຫ້ລ້ຽງຂະໜົມເດີ. ຜູ້ໃດມີເງິນເອົາມາລ້ຽງບໍ່ຕຽງ. ຜູ້ໃດມີເງິນເອົາມາໂລດ. ອັນເທົ່າໃດເບິ່ງກິນໄດ້. ທອດຫຍັງແດ່ນີ້? ທອດມັນ ທອດມັນ. ມາເອົາ ມາເອົາ. ໄປມານາງ ນ້ອງເພັດບໍ? ນ້ຳ ນ້ຳ ນ້ອງນ້ຳ ແລ້ວກະ ນ້ອງນ້ຳ ຈິ້ມ ອຸໄທ ນ້ອງນ້ຳ ນ້ອງຈິ້ມ ອຸໄທ. ມາພີ້ ມາພີ້ ເຂົ້າມາພີ້. ຕົວໃດແລ້ວ ຕົວໃດ? ມາ ຊິເອົາຕົວໃດ? ງາມໄດ໋ສາວນ້ຳນະ. ເປັນສາວໄວໆ ເອົາມາເປັນນາງເອກ. ໃສ່ ຈັບເອົາລູກ ຈັບເອົາລູກ. ມັນຖົງເງິນ ເອົາຄົນລະຖົງ ເອົາຄົນລະຖົງ. ຂອບໃຈບໍ່ຕຽງກ່ອນ. ໂອເຄ ໄປ. ຂອບໃຈບໍ່ຕຽງກ່ອນ. ໄປ ເກັ່ງຫຼາຍ ໄປ. ອັນນີ້ນ້ອງສົມນ້ອງໃຈນີ້ ໄປ. ເກັ່ງ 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 ເກັ່ງ. ມາຢາມ ດົນລະ ບໍ່ໄດ້ມາຢາມນ້ອງຈ້ອຍ. ເພິ່ນລອຍກິນນ້ຳມັນ. ໂອ້ ຄັນບໍ່ຕຽງບໍ່ມານີ້ ກິນຫຼາຍເດ້ນີ້ເດ້. ໂອ້ ອັນຕະລາຍແນວນີ້ ບໍ່ໃຫ້ກິນ. ບໍ່ຕ້ອງໄປໃສ? ໄປນະຄອນພະນົມ ໄປນະຄອນພະນົມ ໄດ້ມາຮອດ. ມາຕິດຕາມຂ່າວໆ ຖາມໄຖ່ຖາມກັນ ອ້າຍນ້ອງພີ່ນ້ອງ ດົນໆມາເທື່ອໜຶ່ງ ແຕ່ມັນກະມີຄວາມໝາຍຄວາມສຳຄັນສຳລັບຄວາມຜູກພັນ ແລະກະມິດຕະພາບທີ່ດີໆ ທີ່ມີຕໍ່ກັນມາດ້ວຍດີຕະຫຼອດມາ ແລະກະຕະຫຼອດໄປເນາະ. ຄືບໍ່ຕຽງບໍ່ຄ່ອຍໄດ້ມາບ້ານນາດີນີ້ ດຸຄືແຕ່ເກົ່າ ບໍ່ແມ່ນວ່າຍ້ອນຫ່າງເຫີນອີ່ຫຍັງດອກ ມັນພາລະກິດຂອງບ່າວຕຽງມັນຫຼາຍຂຶ້ນເນາະ ເພາະວ່າບ່າວຕຽງຊ່ວງນີ້ນີ້ໄດ້ຊ່ອຍສັງຄົມ ຊ່ອຍບ້ານເມືອງຫຼາຍຂຶ້ນ ກໍເລີຍບໍ່ມີເວລາມາຖ່າຍທຳນຳກັນ ບໍ່ໄດ້ໄປນຳກັນເນາະ ຕ່າງຄົນຕ່າງມີວຽກ ກໍເລີຍດົນໆຈັ່ງມາເທື່ອໜຶ່ງ ຄືເກົ່າຫັ້ນແຫຼະພີ່ນ້ອງ. ສະບາຍດີພໍ່ນ້ອງໃຈ ເອີ ເອົາຫຍັງບໍ່ ກິນບໍ່? ເອົາມາຂະໜົມ ເອົາເລີຍ ເອົາກ້ອນໜຶ່ງ ຂອບໃຈ. ເອົາ ຄືບໍ່ເອົາຕົວເປັນຖົງຫັ້ນ? ບໍ່ມັກຕົວເປັນ ຖົງ ມັກຕົວໃດລະມັກຊະ. ນີ້ນ້ອງສາວຂ້ອຍ ປາດ ເຕີມມາ ເອົາມາເກືອເປັດບໍ່ຫະ? ໄອ້ຕຽງ ບໍ່ຄືເຫັນເປັດມັນຢາກຢູ່ດອກ ລູກແກັບໆໆ ນີ້ມາແລ້ວນີ້ ເຮີ້ຍ ເອົາເຂົ້າອັນໃສ່ແກງເລີຍ ເປັນຫຍັງວະ? ວັດທະນາຢູ່ເຮືອນເລີຍເນາະ. ຢູ່ຈ້ະ. ເອົາ ດຽວເຮົາກິນເຂົ້າກັນເຖາະ ແກງໜໍ່ໄມ້ ອາຈີນນະບ້ອງ ອາຈີນນະບ້ອງນີ້ຈູ່ຫຍັງນໍນີ້ ຈູ່ເສຍບໍ່ນີ້ ແມ່ນກະຮອກ ໂຕກະຮອກ. ຕາຍໄດ້ສອງສາມມື້ລະ. ເປັນແນວໃດ? ໂອ້ຍ ເຈັບຄໍນະ ນ້ຳຖ້ວມບ້ານນາດີຫຼາຍໂພດ. ເຈັບກະຫຍັບໆຢູ່ເນາະ ໄຫຼໄປໄຫຼມາ ມັນໄຫຼແຂ້ງໄຫຼຂາ. ມັນຢາກກິນ. ໄປໃສລະອີ່ພໍ່? ນອນຫັ້ນ. ຜູ້ດຽວເດີ ກວນລາວກ່ອນເດີ. ໂອ້ຍ ໂອ້ຍ ວ່າຊິມາກວນ ວ່າຊິມາປຸກ ມັນຕື່ນຫົວເມື່ອຢູ່. ສະບາຍດີ FC. ມາແຕ່ເພິ່ນແລ້ວໄຮ່ແລ້ວນາລະເພິ່ນ ນອນເປ ສະບາຍ ນອນເປສະບາຍ ນອນສະບາຍ. ມາແຕ່ແຂກບໍ່? ຮະ? ມາແຕ່ແຂກກິນເຂົ້າ. ເອີ ມາຢ້ຽມມາຢາມນັ້ນແຫຼະ ດົນບໍ່ໄດ້ມາຫາ ດຽວກໍມາ ລອຍໆມາເທື່ອເລັກເທື່ອນ້ອຍ. ເອີ ນັ້ນແຫຼະ ມັນຈະດົນໆບໍ່ມານະບໍ່ໄດ້ ບໍ່ໄດ້ລົງທ່າແຂກດຸຊ່ວງນີ້ ກໍເລີຍບໍ່ໄດ້ມາແວ່. ພໍ່ໄປມື້ນັ້ນ ໄປອັນນ່າ ໄປໃສ? ແຕ່ງເມຍໃຫ້ຫຼານ. ຫຶ? ແຕ່ງເມຍ ແຕ່ງເມຍໃຫ້ຫຼານ ຢູ່ໃສ? ຢູ່ບ້ານນາ ບ້ານນາ ຈົນ 4 ຊົ່ວໂມງຈຶ່ງຮອດ ເດີນທາງໄດ໋. ຂ້ອຍກໍວ່າຢູ່ ນີ້ແຫຼະ ໂອ້ ຂ້ອຍບໍ່ໄດ້ໄປທ່າແຂກ ຂ້ອຍກໍເລີຍບໍ່ໄດ້ມາແວ່ໃຫ້ເຈົ້າ. ຢູ່ຫ້ວຍແພຫັ້ນ ລົດຕິດຂະໜາດເລີຍ. ໂອ້ຍ ນ້ຳຖ້ວມອີກ ຫ້ວຍແພ. ຢູ່ຫັ້ນ ຢູ່ບ້ານນາວໍແມ່ນບໍ່ເຈົ້າໄປ? ທາງແຖວນັ້ນບໍ່ທຳມະດາ 3 ຊົ່ວໂມງ 4 ຊົ່ວໂມງ. ບໍ່ຕຽງ ບໍ່ຕຽງທ່ຽວທາງນັ້ນສອງສາມຖ້ຽວ ລົດເພເລີຍ. ບອກເລີຍວ່າ ພໍ່ກໍໄປມື້ນັ້ນກໍລົດຫຼານກໍເພ. ໂອ້ ລຳບາກໂພດ. ເອີ ເອົາ ຈັກໜ້ອຍ ຈັກໜ້ອຍກໍໄດ້ທາງດີ. ເອີ ຈັກໜ້ອຍເພິ່ນກຳລັງເຮັດ ກຳລັງສ້າງຢູ່. ບໍ່ ມື້ອື່ນບໍ່? ມື້ອື່ນ. ມື້ອື່ນແລ້ວບໍ່? ມື້ອື່ນແລ້ວ ມື້ອື່ນ. ເປັດ ກະເປັດບາດນີ້ ພຸ້ນນະ ເປັດເພິ່ນກໍໄດ້ແຊວໆໃສ່ໄດ໋ພີ່ນ້ອງເບິ່ງ. ໂອ້ ເປັດອັນນີ້ມັນເບາະເອງບໍ່ແມ່ ຫຼືວ່າຊື້ມາ? ເອີ ໄຂ່ຂອງເປັດເຮົາແຫຼະມັນເບາະເນາະ. ປ້າ ເອົ້າ ເກືອນີ້ບໍ່ມີຍາມເລີຍຕິ? ເອີ ແນວນີ້ແຫຼະມັນຢາກ. ເອົາແລ້ວ ປ້າໂທ້ ມາກິນຄັກກິນແນ່ອີ່ຫຼີເດ້ພີ່ນ້ອງເບິ່ງນະ ບັນຍາກາດ. ມາ ມາເດີ ກິນເຂົ້າເດີ. ຫາກະກິນນະ ແມ່ນ ຫາກະເຊົ້າກິນ. ມາ ບໍ່ຕຽງກິນບາດນີ້ ເພິ່ນມີບາງບ່ອນເນາະພີ່ນ້ອງເນາະ ທີ່ວ່າເຂົາເຈົ້າເຄີຍຖາມບໍ່ຕຽງ ບໍ່ຕຽງໄປສອງຄົນສາມຄົນນະ ໄປຕອນທ່ຽງໆໄປຊີ້ແຫຼະ ເຂົາເຈົ້າລະຖາມ ກິນເຂົ້າມາລະບໍ່ ອີ່ມລະບໍ່ ວ່າ ສອງຄົນນະຕອບວ່າ ອີ່ມແລ້ວ ວ່າຊັ້ນ. ເອົ້າ ສູໄປກິນຕອນໃດວະ ມານຳດຽວ. ເອີ ບໍ່ຕຽງວ່າຍັງ ວ່າຊັ້ນ. ເຂົາເຈົ້າແຕ່ງເຂົ້າມາໃຫ້ບໍ່ຕຽງກິນ ບັດບໍ່ຕຽງກິນ ມາກິນນຳບໍ່ຕຽງ. ເອົ້າ ໃສວ່າສູອີ່ມລະ ບໍ່ຕຽງວ່າ. ເອີ ຫິວກໍວ່າຫິວ ແມ່ນບໍ່? ອີ່ມກໍຈັ່ງວ່າອີ່ມ ພີ່ນ້ອງເອີຍ. ແບບເກງໃຈມາລະຍາດຫັ້ນນະ ເຂົ້າໃຈດອກມາລະຍາດ ແຕ່ວ່າທ້ອງເຮົານີ້ມັນຫິວ ຕ້ອງກິນໄວ້ກ່ອນເດ້ ດຽວຈັ່ງຕອບບຸນແທນຄຸນຕາມຫຼັງ. ຄົນຈະຖືກຄືເຮົາ ດຽວເຮົາບໍ່ແຕ່ງແລ້ວ. ເຈົ້າອີ່ມເນາະ. ແມ່ນແລ້ວ ເຮົາອີ່ມເນາະ ອີ່ມແລ້ວ ຈະຊິແຕ່ງມາເຮັດຫຍັງ ແນວໝູ່ວ່າອີ່ມແລ້ວ. ມາ ອາຈີນນະບ້ອງ. ກິນນະ ຈີນນະບ້ອງບາດນີ້ເດີ. ໜໍ່ໄມ້ຫຍັງກໍ ໜໍ່ໄມ້ເນີນະແມ່. ໜໍ່ໄມ້ຫຍັງ? ໜໍ່ໄມ້ສັບໄຄ ໃສ່ກະຮອກນ້ອຍ. ກະຮອກນ້ອຍໆ ນ້ອຍແທ້ເນາະ. ໂອ້ຍ ຕອນກະຮອກກໍເຈົ້າຂອງກິນໝົດເລີຍ. ຜາແດງກຳລັງໄອ. ຜາແດງກາຍເປັນກະຮອກນ້ອຍ ເອົາມາແກງໜໍ່ໄມ້ໃຫ້ບ່າວຕຽງຄຳກິນ. ແກງໃສ່ໜໍ່ໄມ້ແຊບເສີຍ. ໄປເບິ່ງລົດ ລົດສຸດທ້າຍນະ. ເປັນໄງວ່າລົດຖ້ວມ? ເພາະວ່າລົດນ້ຳຖ້ວມແລ້ວໄປເບິ່ງຍາຍ. ນ້ຳຈົນລົງແລ້ວ. ອັນນັ້ນເດ້ ແລ້ວກະຫຍັງເກາະ ຢາງລໍ້ທາງໜ້າກໍແວັບເບິດ. ແບບຢາງເພິ່ນຢາງເປີເຊັນເດ້. ເວລາເຮົາຈອດດົນໆ ເຮົາບໍ່ໄດ້ເຄື່ອນທີ່ ມັນຮັບນ້ຳໜັກຢູ່ຈຸດດຽວ. ຕ້ອງໄດ້ປ່ຽນແລ້ວນະ. ຫຶ? ຕ້ອງໄດ້ປ່ຽນແລ້ວເນາະ. ແມ່ນ ຍັງວ່າກໍເບິ່ງຕາມຕົວຈິງ ເພິ່ນໄປຕອນເຊົ້າພຸ້ນຫວາ. ແມ່ນ ຂ້າມມາແລ້ວເພິ່ນວ່າ. ເພິ່ນວ່າຢູ່ຈຸດນີ້ສັນຍານດີ ດຽວເຮົາມາເບິ່ງກ່ອນ. ເປັນພີສັງອັນນີ້ ເຮືອນຫຼັງນີ້ ຮະ? ກິນເຂົ້າ ພາໄດ້ເປັນພີສັງ ຮະ? ໄດ້ລູກ ຄືວ່າເຄື່ອງຂອງເຕັມນອນ ໄດ້ລູກບໍ? ເອີ ໄດ້ຜູ້ຍິງຜູ້ຊາຍ? ຊາຍ. ໂອ້ຍ ໝານແທ້ ໝານຄືຂ້ອຍເລີຍ. ເບິ່ງ ເຂົ້າໄປຢ້ຽມເອື້ອຍນ້ອຍກ່ອນ. ຜູ້ຊາຍເນາະ. ບາງເທື່ອມີອັນນ່າ ເສື້ອຜ້າມາຕ້ອນເບິ່ງ. ຈັກມື້ລະຊະເກີດ? ມື້ວັນ ສາມມື້ ວັນທິດ ແລ້ວວັນທິດ. ເບິ່ງ ເຮີ້ຍ ເອີ້ນໝູ່ກິນເຂົ້າແດ່ບໍ່? ກິນເຂົ້າຫວາ? ບໍ່ ບັດໝູ່ຊື້ຂະໜົມພັດ ກໍຍັງໄດ້ກິນນຳໝູ່ໄດ້. ເອີ ສາວກິບສີຟ້າ ສາວກິບສີຊົມພູ. ເອີ ເບິ່ງ ໄປເບິ່ງເອື້ອຍນ້ອຍກ່ອນ. ເອີ ຜູ້ຊາຍເນາະ ເກີດວັນຫຍັງເກາະ? ໄດ້ຈັກໂລ? ວັນອາທິດນີ້. ເອົ້າ ໄດ້ສອງສາມມື້ນີ້. ປ້າ ໂຕບັກໃຫຍ່ ຈັກໂລອະ? 2 ໂລ 7. ອຸ້ຍ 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 ເອີ ນ້ອຍເກີດລູກ. ເອີ ໄດ້ມາຈັ່ງເອົາເຄື່ອງເອື້ອຍນ້ອຍແລກເກີດມາໃຫ້ ມາຕ້ອນເພິ່ນ. ເກີດຢູ່ສຸກສາລາບໍ່? ບໍ່ແມ່ນ. ໂຮງໝໍ? ໂຮງໝໍເມືອງ. ໂຮງໝໍເມືອງ ໂຮງໝໍເມືອງ. ເອີ ເຈົ້າໄດ້ລູກອີກແລ້ວ? ໄດ້ແລ້ວສອງຄົນ. ເອົາຕື່ມອີກແລ້ວ? ລ້ຽງແຕ່ຫຼານ ລ້ຽງແຕ່ຫຼານ. ເອີ ລ້ຽງແຕ່ຫຼານຢ່າງດຽວດຽວນີ້ເນາະ. ເອີ ຖ້າເອົານຳປ້າຈ້ອຍບໍ່ໄດ້ດອກ. ເດັກນ້ອຍເພິ່ນເກີດລູກແລ້ວ. ເອົາ ຄືບໍ່ໄດ້ຢູ່ໄຟຫວາ? ກິນຢາເຢັນ. ໂອ້ ກິນຢາເຢັນເອົາ. ເພິ່ນອຶດນອນ. ເກີດທຳມະຊາດຕິ? ເກີດຢູ່ໂຮງໝໍ. ອັນລະເກີດທຳມະຊາດເລີຍຕິ? ບໍ່ໄດ້ຜ່າ? ເອີຍ ເກີດທຳມະຊາດ. ເກີດທຳມະຊາດ. ສາມີວ່າຫັ້ນນະ? ແມ່ນ. ເອີ ເອົາເຟສນັ້ນອີກຕິ? ລົບຕີນຫົວຊະ. ອໍ ໂທກັບລາວຊະ. ອ້າຍລະຄິດວ່າຂອງອ້າຍຊະເນາະ. ຕີນຫົວຢູ່ໃສ? ຖາມເບິ່ງດູ. ໂອ້ຍ ດັງຕະລ່ອນ ຕະລ່ອນ ຕະລ່ອນ ອ້າຍກໍຄິດວ່າຂອງອ້າຍ. ບ່າວຕ້ອມກຳລັງ ໜ້າຈະເດີນທາງມາແລ້ວເດ້ນີ້ເນາະ. ມາແລ້ວ ແຕ່ວ່າ ເອີ ໂອ້ຍ ຕີນຮົ່ວຢູ່ໃສບາດນີ້? ງານເຂົ້າອີກແລ້ວ ພີ່ນ້ອງເອີຍ.